ໃນວັນທີ 30 ທັນວາ 2025 ນີ້ ທີ່ບ້ານພັກເກດນະພາ ເມືອງວຽງໄຊ, ສະຫາຍ ພົນຈັດຕະວາ ຄຳເມືອງ ໂຄດວົງຄຸນ ຄະນະຊີ້ນຳວຽກງານກວດກູ້ ແລະ ທຳລາຍລະເບີດບໍ່ທັນແຕກເພື່ອມະນຸດສະທຳ ລາວ-ຣັດເຊຍ ພ້ອມດ້ວຍຄະນະ ໄດ້ນຳເອົາກະຕ່າດອກໄມ້ມາອວຍພອນປີໃໝ່ໃຫ້ເພື່ອນຣັດເຊຍປະຈຳພາກສະໜາມເມືອງວຽງໄຊ, ຕ້ອນຮັບໂດຍສະຫາຍ ພັນໂທ ອັນເດຣ ບາລາຍຸກ ຫົວໜ້າໜ່ວຍງານກວດກູ້ລະເບີດ ສູນກູ້ມິນສາກົນ ວິທະຍາຄານທະຫານສ້າງແສງ ກຳລັງປະກອບອາວຸດແຫ່ງສະຫະພັນຣັດເຊຍ. ການມາອວຍພອນໃນຄັ້ງນີ້ ເປັນການຊຸກຍູ້ ແລະ ໃຫ້ກຳລັງໃຈຕໍ່ເພື່ອນຣັດເຊຍ ທີ່ມາຊ່ວຍກວດກູ້ ແລະ ທຳລາຍລະເບີດບໍ່ທັນແຕກເພື່ອມະນຸດສະທຳ ຢູ່ເມືອງວຽງໄຊ, ທັງເປັນການຮັດແໜ້ນຄວາມສາມັກຄີອັນພິເສດ ລະຫວ່າງສອງກອງທັບລາວ-ຣັດເຊຍ ໃຫ້ມີຄວາມແໜ້ນແຟ້ນຍິ່ງໆຂຶ້ນ. ໂອກາດນີ້ ສະຫາຍ ພົນຈັດຕະວາ ຄຳເມືອງ ໂຄດວົງຄຸນ ຍັງໄດ້ອວຍພອນໄຊອັນປະເສີດຕໍ່ຄະນະເພື່ອນຣັດເຊຍ ໃນປີໃໝ່ທີ່ຈະມາເຖິງ ໃຫ້ມີພະລານາໄມທີ່ແຂງແຮງ, ສືບຕໍ່ການຮ່ວມມືລະຫວ່າງສອງກອງທັບລາວ-ຣັດເຊຍ ໃຫ້ມີຄວາມເຂັ້ມແຂງໃນທຸກດ້ານ, ໂດຍສະເພາະວຽກງານກວດກູ້ ແລະ ທຳລາຍລະເບີດບໍ່ທັນແຕກໃນຄັ້ງນີ້ ໃຫ້ສຳເລັດຕາມແຜນການທີ່ວາງໄວ້, ໄດ້ຮັບຄວາມປອດໄພ 100%.